ມັນແບບໂຄດງາມ ແລ້ວກະໂຄດສະຫງົບເລີຍທຸກຄົນ very peaceful ເຫັນໄໝ ຕອນນີ້ເບິ່ງ ຕາເວັນເລີ່ມເປັນສີທອງປະກາຍແຍງໃສ່ນ້ຳ ນ້ຳໄຫຼແບບງາມເນາະ ໂຄດງາມ. ໂຕໝາກະແລ່ນນຳເຮົາ ເດັກນ້ອຍອາບນ້ຳນີ້ ພຸ້ນ ເປັນກອງເບັງ ໂອ້ ມີຄວາມສຸກດີເວີຍ ພຸ້ນ. ສະບາຍດີເດີທຸກຄົນ ສະບາຍດີຈາກນະຄອນຫຼວງວຽງຈັນເນາະທຸກຄົນ. ມື້ນີ້ເຮົາກຳລັງຈະເດີນທາງໄປບ້ານພູເກົ້ານາງທຸກຄົນ ກະຢູ່ແຂວງວຽງຈັນເນາະ. ໃຊ້ໄລຍະເວລາການເດີນທາງກະປະມານຊົ່ວໂມງກວ່າທຸກຄົນ ຂີ່ລົດຈັກໄປມັນໜ້າຈະໄວເນາະ. ໄປຮອດພູ ໄປຮອດອັນນັ້ນ ແລ້ວກະຈອດລົດໄວ້ ແລ້ວກະຂີ່ເຮືອໄປ. ມື້ນີ້ຂີ່ລົດຈັກໄປເນາະ ໄປກັບອ້າຍຄົນຊົ່ວຄືເກົ່າ ສອງຄົນເນາະທຸກຄົນ. ອ້າຍຫາກົບຜູ້ເປັນໄກ ລາວກະໄປກ່ອນລະ ລາວໄປແຕ່ເຊົ້າເນາະ. ມື້ນີ້ກະເດີນທາງທຸກຄົນ ວັນເສົາເນາະ. ອັນນີ້ເປັນສີ່ແຍກໄຟແດງດົງໂດກທຸກຄົນ ເອີ ບໍ່ແມ່ນດົງໂດກ ຄິວລົດສາຍໃຕ້ເນາະ ແຕ່ກ່ອນເນາະ ແຕ່ກ່ອນຢູ່ຝັ່ງນີ້ ດຽວນີ້ຢູ່ທາງໜ້າເນາະ ຄິວລົດສາຍໃຕ້. ໄຟແດງນີ້ໂຄດດົນເລີຍນະ ສະຖານີລົດໄຟກະໄປທາງໜ້າເລີຍ. ຢ້ານແຕ່ວ່າຝົນຕົກຄ່ຳເວີຍ. ຮອດແລ້ວທຸກຄົນ ປ້າ ເຈັບກົ້ນເບິດເນາະ ນັ່ງລົດມາ. ມັນຈະມີໝ່ອງຝາກລົດເນາະ ລົດຈັກກະຝາກລົດໄວ້ນີ້. ອັນນີ້ຈະແມ່ນອັນແດນສະຫວັນທຸກຄົນ ຈະເປັນຄາສິໂນເນາະ ຢູ່ແຂວງວຽງຈັນ. ມາທາງບ້ານເກີນໄປລະ ຊິໄປທາງທ່າລາດເນາະ ຫ່າງຈາກຕົວເມືອງກະຊົ່ວໂມງໜຶ່ງ. ຮ້ອນເວີຍ. ໄປຝາກລົດຄືນ ຄັນເທົ່າໃດວະ? ຄັນເທົ່າໃດວະ? ຈັບໄປໄດ້ໝົດ. ຝາກຫຍັງວະ? ຝາກລົດ 5000 ກີບເນາະທຸກຄົນ. ໝວກເຮົາຝາກໄດ້ບໍ່ນີ້? ເອົາມ້ຽນມາເກາະລົດກະໄດ້. ບໍ່ເສຍບໍ່? ເອີ ບໍ່ເສຍ. ບໍ່ລັອກຄໍລົດນະ. ເອີ ບໍ່ລັອກ. ບໍ່ເສຍນີ້ບໍ່ ເພາະວ່າກອງ ກອງ. ໂອ້ ໂອເຄຊັ້ນ. ເອົາ ມັກໝວກ ບໍ່ເສຍດອກ ອອກມາຈະບໍ່ເຫັນຊື່ໆ. ມີເງິນສົດບໍ່ ໄປຈ່າຍດູຫັ້ນ. ໄປ ຈ່າຍວະ? ຍັງ ໄມ່ມີຕັງ ບໍ່ມີເງິນສົດ ເງິນໂອນກະເບິດນີ້. ມີຫຍັງເປັນຂອງຕົວເອງ? ມີແຕ່ຊີວິດນີ້ລະເປັນຂອງຕົວເອງ. ຝາກລົດ 5000 ກີບເນາະ 5000 ກີບກະຝາກໄດ້ເປັນເດືອນເລີຍເນາະ. ຄືຊິແມ່ນອັນໃຫ້ພວກຄາສິໂນເນາະ ພວກມາປັ່ນສະລັອດບໍ່? ໂອ້ ທະຫານມາສຳປະທານມາຍາມ. ຄາສິໂນນີ້ແມ່ນມີແຕ່ຈີນບໍ່? ໄວ້ຕົງ ຮອດແລ້ວ ຕ້ອງນັ່ງເຮືອໄປອີກປະມານ 30-40 ນາທີ. ແດນສະຫວັນທຸກຄົນ ເສີດໄປເລີຍ ຢູ່ໃນ Google Map ກະຈະເຫັນໂລດ ຈະເປັນຄາສິໂນເນາະ. ນ້ຳງື່ມ ມັນຈະເປັນວິວນ້ຳງື່ມຄັກເລີຍ. ໂອ້ ຢູ່ບ້ານໄດ້ສອງຄືນເນາະ ຄືນທີສາມບໍ່ຢາກນອນບ້ານແລ້ວ ອອກມາທ່ຽວກ່ອນທຸກຄົນ. ຍ່າງໄປໄກເຕີບເດ້ນີ້ ພຸ້ນໃດ໋. ທຽບແບບມາທ່ຽວຕ່າງປະເທດເດ້ ຍ່າງເດ້ ຍ່າງໄກຢູ່ເດ້ນີ້. ນີ້ທຸກຄົນ ໂຮງແຮມສະຫວັນເລກ ສະຫວັນເລກ. ຮະ? ບໍ່ໄດ້ເຂົ້າໄປ ມາຍ່າງນີ້ເດ້ ສະຫວັນໂຮເທວ. ໂອ້ ອັນນີ້ເຮົາຖ່າຍຢູ່ນອກ ບໍ່ໄດ້ເຂົ້າໄປຄາສິໂນ. ພຸ້ນນະ ໝ່ອງເຮົາຂຶ້ນເຮືອພຸ້ນ. ໂອ້ ນ້ຳແຫ້ງເດ້ຊ່ວງນີ້ທຸກຄົນ. ອັນນີ້ກະເລີ່ມເປັນລະດູການຈະຍ່າງປ່າເນາະ. ຮະ? ມາຢູ່ ບ້ານພູເກົ້ານາງ. ໂອ້ ຂາຕັ້ງກ້ອງໃໝ່ ຄັກເລີຍ ຈັບຈັ່ງຊີ້ເລີຍ ຍ່າງເລີຍ. ສ່ວນຫຼາຍກໍຈະມີແຕ່ຄົນລາວແຫຼະທຸກຄົນມາຍ່າງ ມັນຈະເປັນໄຮຄິງ ແລ້ວກໍເປັນຈຸດສະຕາດ ເລີ່ມຍ່າງ. ບ້ານພູເກົ້ານາງກໍຢູ່ໃກ້ໆໝ່ອງເລີ່ມຍ່າງແຫຼະ ຈຸດສະຕາດ. ດາລາໄທບໍ ຫຼືວ່າພວກອິນຟູດັງໆຢູ່ໄທກໍມາຍ່າງຫຼາຍ. ແຕ່ມື້ອື່ນນີ້ເຮົາຊິໄປໃສ ຖ້າເບິ່ງກັນເນາະທຸກຄົນ. ອັນນີ້ກໍເປັນເດີນທາງມາ ມັກນະ ບັນຍາກາດຢູ່ພຸ້ນຄັກນະ. ຊ່ວງລະດູຝົນແຮງຄັກ ມັນຊຸ່ມດີທຸກຄົນ ຂຽວໄປເບິດເລີຍ. ໄປ KNP on tour. ຍ່າງມາປະມານໂລກວ່າທຸກຄົນ ຮອດຈຸດຈະຂຶ້ນແລ້ວ. ບໍ່ເຄີຍຂີ່ລົດຈັກມາຈັກເທື່ອເລີຍ ຄັ້ງແລກເລີຍຍ່າງມາ. ນີ້ຕອນແລກເຮົາຄິດວ່າຈອດຢູ່ນີ້ຟາກ ບໍ່ແມ່ນເນາະ ຢູ່ນີ້ຈອດໄດ້ ແຕ່ວ່າເສຍບໍ່ຮັບເດ້. ມີຄົນຍາມຢູ່. ສ່ອງເບິ່ງແມະ ນີ້ນ້ຳງື່ມທຸກຄົນ. ເອົາ ບໍ່ແມ່ນລາວໄປພຸ້ນຫວາ? ກັບບ້ານແລ້ວ. ນີ້ໂຄດງາມ ບອກແລ້ວ ນ້ຳລົງຂະໜາດເລີຍ. ໂອ້ ເສຍດາຍໂດຣນເວີຍ. ໃຊ່ ນີ້ຂີ່ເຮືອໄປເນາະ ບ້ານພູເກົ້ານາງຈະຢູ່ຫຼືບຝັ່ງນີ້. ອັນນີ້ຈະເປັນຜາດ່າງທຸກຄົນ ຜາດ່າງເນາະ ກົບເຄີຍຂຶ້ນລະ. ພູເຂົາຄວາຍເຮົາໄປເກືອບເບິດລະ ເກືອບຄົບລະ. ຮະ ຂີ່ເຮືອມັນອອກ ຜູ້ເລ່ນລົງໄປວະ ຜ່ານເຮືອກາບແດງມາເດີ. ໂອເຄ ໄປຊອກມາໄດ້ບໍ່ນີ້? ໄອ້ບອຍໄປຕະຫຼາດ ຜ່ານເຮືອແດງມາແລ້ວເຂົ້າໄປໂລດຊິ ມາຊິ ໄອ້ຕິ່ງມາຊິ. ໂດຍ ເດ ອັນນີ້ມັນພວກທີ່ວ່າໄປຍ່າງປ່າ ອັນນີ້ເນາະທຸກຄົນ ເຂົາຈະກັບລະ. ກາບແດງນີ້ຕົວະ. ນີ້ເນາະ ໄປບ້ານພູເກົ້ານາງ ໄປ ກັບເລີຍບໍ່? ບໍ່ ວ່າລາວສົ່ງເຮືອ ສົ່ງຄົນເນາະ. ໂອ້ ອາກາດ ຂຶ້ນຮອດຢູໂຣບເລີຍ ອາກາດຮ້ອນຂະໜາດເລີຍທຸກຄົນ ໂຄດຮ້ອນເລີຍ. ສະບາຍຄັບ ວິວໂຄດດີ. ໂອ້ ຕາຍລະ ເຮັດບາບນ້ອງຂະໜາດ. ນີ້ເຮືອອອກໄປແລ້ວ. ໂອ້ ນ້ຳລົງຂະໜາດ. ເຮືອລຳໃຫຍ່ໄປກ່ອນເນາະ ບໍ່ທັນຂີ່. ໂອ້ ຮ້ອນແທ້ວະ. ເຂົາເຈົ້າກໍຈະມັກແລ່ນອັນນັ້ນເນາະທຸກຄົນ ມັກເປັນທຸງໃສ່ ວ່າເປັນແລວນ້ຳໄປເນາະທຸກຄົນເດ້. ຈະເປັນສີບົວຢູ່ພຸ້ນ ສີບົວມັດໄວ້ເນາະ ມັກວ່ານີ້ນ້ຳແຫ້ງເດ້ ມັນໜ້າຈະມີຕໍມີຫຍັງເນາະ. ທາງມາຮອດແລ້ວ ເຂົາເຈົ້າກໍກັບໄປ ເຮົາໄປນອນເດ້. ໄປເລີຍຫວາ? ໄປ ລົງໄປລອຍນ້ຳບໍ່? ໄປນີ້ບໍ່? ເຫຼືອບັກຫຼາຍ ອັນນີ້ຖ້າກັບເນາະ. ໄປ ເຮົາໄປຮອດກ່ອນ ເຮົາໄປອັນນັ້ນຖ້າເອົາ ໄປນັ່ງກິນເບຍເບົາໆຖ້າເນາະ ນອຍຕົງເນາະ ນອນຖ້າ ນອນຖ້າ. ນີ້ບ້ານພູເກົ້ານາງເນາະທຸກຄົນ ຂີ່ເຮືອແປັບດຽວ ມາ 30 ປາຍນາທີ. ໝູ່ບ້ານອັນນີ້ ໂອ້ຍ ເສຍດາຍໂດຣນເນາະ ຊັ້ນເອົາໂດຣນບິນໃຫ້ເບິ່ງ. ປົກກະຕິຂີ່ລົດຮອດເນາະ ພາກັນບໍ່ຂີ່ມາ ຂີ່ມາໄດ້ຍ່າງອີກໄກເຕີບເດ້. ອາກາດກໍຮ້ອນທຸກຄົນ ຕອນນີ້ຈັກໂມງ 5 ໂມງປາຍ 10 ເນາະ. ຄັກເດ້ໝູ່ບ້ານນີ້ ຈະມີແມ່ນ້ຳ ຈະມີພູເຂົາ ກໍເປັນຄົນທີ່ວ່າມັກພູເຂົາເນາະ. ເບິ່ງຫົວສີໄຄເຂົາເຈົ້າປູກເຕັມເລີຍ ຫົວສີໄຄຕົວນີ້ ຫົວສີໄຄ. ແຕ່ຝັ່ງນີ້ຄືໆ ແຕ່ວ່າບໍ່ແມ່ນ. ຮະ? ເອົາໄປແຕ່ງກິນເດ້. ງາມ. ຄົນສ່ວນຫຼາຍຢູ່ນີ້ກໍຈະເປັນຄົນຊົນເຜົ່າອູມຽນທຸກຄົນ ຈະເປັນສ່ວນຫຼາຍ. ໂຮມສະເຕເຮົາຊິນອນຢູ່ລຸ່ມເນາະ. ຜູ້ໃດເບິ່ງຄລິບກົບທຸກຄລິບກໍຈະເຫັນ ຊ່ວງລະດູການຍ່າງປ່າເນາະ ຊ່ວງແບບທ້າຍປີຊີ້ ກໍຈະມາຕະຫຼອດ. ມື້ນີ້ ໂອ້ ຟືນເຂົາເຈົ້າເກັບຈັ່ງຊີ້ເລີຍເນາະ. ແປງໃໝ່ແລ້ວ. ໂອ້ ເທພື້ນລຸ່ມອີກ. ໂອ້ ໄກ່ເຮົາ ໂອ້ ອັນນີ້ເທພື້ນລຸ່ມ ສະບາຍເລີຍເດ້. ເອົາແມ່ ເອົາຈັກໂບກແມ່ເຈົ້າ. ສະບາຍດີ ສະບາຍດີ ສະບາຍດີ. ໂອ້ ພາກັນເອົາເຫຼົ້າແລ້ວເວີຍ. ເອົາແມ່ຕົງ ໂດຍ ເອົາເລີຍ. ກໍຈະມີ ໂອ້ ຄຶກຄັກເວີຍ ຂາຍຕຳບັກຫຸ່ງເນາະ. ແຂກເບິດ ແຂກໜ້າຈະເມືອເບິດແຫຼະ ພວກເຮົາ. ໂອ້ ໝາກກ້ວຍກໍມີ. ໂອ້ ປານຕະຫຼາດນັດເລີຍເວີຍ. ນີ້ເຮືອນພັກໂຮມສະເຕ. ອາບນ້ຳບໍ່? ຮ້ອນຂະໜາດເລີຍ. ກິນຕຳໄປ. ໂອ້ຍ ໂອ້ໂນ ໄປອ້າຍ. ມາແຕ່ໃສ? ມານີ້ແຫຼະ. ເອົາມານອນຫວາ? ສະບາຍດີ ສະບາຍດີ. ບໍ່ ເອົາລົດຈັກມາ ແຕ່ວ່າຈອດນອກພຸ້ນ. ບໍ່ຢູ່ບ້ານແດ່. ຢູ່ລະເດ້ ສອງຄືນລະເດ້. ໂອ້ ອັນນີ້ລາວເຮັດໃໝ່ ລາວຕໍ່ມານີ້ເນາະ ລາວຕໍ່ເປັນລຸ່ມ. ເອີ ຄັກເວີຍ ນັ່ງກິນເບຍ. ໂອ້ ນ້ຳກໍມີຢູ່ເດ້. ເອີ ກໍມີຢູ່ເດ້. ວ່ານ້ຳກຳລັງຂຶ້ນຢູ່. ນ້ຳແຫ້ງຫຼາຍເນາະປີນີ້ເນາະ. ປີກາຍຍັງໄດ້ຂີ່ເຮືອມາຮອດນີ້. ບໍ່ຄ່ອຍມີເລີຍນະມື້ນີ້. ບໍ່? ແຕ່ວ່າອາທິດກ່ອນນີ້ບັກຫຼາຍໆ. ໂອ້ ຝົນບໍ່ຕົກ. ຄຶກຄັກ ຄັກເນາະ. ຕອນແລງກໍນອນນີ້ແຫຼະ ຕາກລົມເຢັນໆ ຄັກໆເລີຍເຮົາ. ນອນໃສວະ? ເລືອກເອົາເລີຍເດີ. ຮະ? ຄົນນອນນີ້ຫຼາຍ. ເອົ້າ ກໍມີຫຼາຍກຸ່ມຈັດທຣິບເດ້ ກໍມີແຕ່ພວກສະຕາຟເຂົາເຈົ້າ ເຮົາກໍນອນນີ້ແຫຼະ. ອໍ ນ້ຳແຫ້ງລົງຂະໜາດທຸກຄົນ. ພຸ້ນນະ ຕ້ອງຍ່າງລົງໄປເດ້. ຕອນກົບມາລ່າສຸດຫັ້ນນະ ມານອນນີ້ເນາະ ປະມານເດືອນໃດວະ ເດືອນ 1 ບໍ່ ປະມານນີ້ເນາະ. ລົງໄປນ້ຳກ່ອນ. ໂອ້ ໃສເດ້ ທຳມະຊາດ. ຢູ່ປາກເຊກະທຳມະຊາດເນາະ ທົ່ງໄຮ່ທົ່ງນາ ມີພູເຂົາອີກ. ມາວຽງ ຢູ່ໄດ້ແປັບດຽວກະຢາກອອກໄປທຸກຄົນ. ໂອ້ ມື້ອື່ນນີ້ຕ້ອງໃສ່ຂາຍາວເດີ້ນີ້ ຍ່າງໄປ. ໂອ້ ມີປາບໍ່ວະ? ໜ້າຈະມີຢູ່ຕິບໍ? ລືມປ່ຽນໂສ້ງ. ຂາລອຍ. ໂອ້ ຫາແດ່ ໂອ້ ຂີ້ຕົມເລະເລີຍເດ້ນີ້. ເຈັບ. ນ້ຳກຳລັງຂຶ້ນທຸກຄົນ. ຝົນຕົກເນາະ ຝົນຍັງຕົກບໍ່ຫຼາຍ ຕ້ອງແມ່ນຊ່ວງລະດູຝົນຫຼາຍພຸ້ນນະ. ຄິດຮອດລະດູຍ່າງປ່າ ມີປາບໍ່ວະ? ບໍ່ມີຕິບໍ່? ງາມດີເນາະ. ເຈັບ ກີ້ນີ້ຕຳຫີນເລີຍເວີຍ ຫາມານີ້. ໂອ້ ຂີ້ຕົມ ຂີ້ຕົມເລະໆເລີຍ. ຄິດຮອດຕອນນັ້ນຫັ້ນ ເຮືອມາຈອດນີ້ເນາະ ແລ້ວກໍກົບກໍລອຍໄປ ປ້າຄັກ. ຈັກໜ້ອຍຕາເວັນຕົກແຮງງາມແລ້ວທຸກຄົນ. ຄິດວ່າຊິມີແຕ່ພວກເຮົາເນາະ ວ່າກົບມັນເປັນສະຕາຟຊ່ວຍອ້າຍຮັກເດ້ ເປັນສະຕາຟຊ່ວຍລາວ. ຄິດວ່າຊິມີແຕ່ພວກເຮົາ ກໍມີອີກກຸ່ມໜຶ່ງເຂົາເຈົ້າຈັດທຣິບມາຍ່າງປ່າແຫຼະທຸກຄົນ. ກໍເຮົາກໍເລີຍມານອນກ່ອນ ຄັນມື້ອື່ນຊິມາແຕ່ເຊົ້າມັນກໍຊິເມື່ອຍເດ້. ຈັກຊິກິນຫຍັງເນາະເຂົ້າແລງ. ໂອ້ ມີແກ້ວອີກເດ້ນີ້ ເຊຍ. ໂອ້ ມີເດີ່ນເຕະຕໍ້ໄດ໋ຫັ້ນ ເປັນຕາອາບເລີຍ. ອາບບໍ່? ນ້ຳໃສດີເດ້ ໄຫຼເຂົ້າໄປນີ້. ອັນນີ້ເປັນນ້ຳງື່ມນະທຸກຄົນ ໄຫຼເຂົ້າໄປ. ທຳມະຊາດລາວມັນກໍງາມຄົນລະແບບແທ້ເນາະທຸກຄົນ. ຟີລແບບ ຄັນຄິດເນາະ ເຫັນແຕ່ຢູ່ໃນສະວິດເດ້ ກໍຟີລສະວິດຢູ່ໃດ໋ ຕ່າງແຕ່ວ່າມັນຈະມີຂີ້ເຫຍື້ອອີ່ຫຍັງເນາະ. ວ່າບໍ່ງາມເດ້ ງາມເດ້ທຸກຄົນ. ເບິ່ງແມ ຫຍ້າຊິຂຽວເຫຼືອງເນາະ ແລ້ວມັນກໍຕັດຂຽວຢູ່ເທິງພຸ້ນ ຂຽວແກ່ ຂຽວນີ້ ເຫັນພູເຂົາ ງາມເດ້ນີ້. ບິນໂດຣນນີ້ພຸ້ນ ພຸ້ນແຮງງາມ. ເຈ້ຍ ບັນຍາກາດໂຄດດີ ບັນຍາກາດດີແຮງອີ່ຫຼີ. ນ້ຳນີ້ໄຫຼມາແຕ່ພູພຸ້ນເດ້ນີ້ທຸກຄົນ ເພາະວ່າເທິງ ອັນນີ້ເປັນ ລະແວກນີ້ເປັນພູເຂົາຄວາຍເນາະ ຈະໃຫຍ່ໄປເບິດເລີຍເດ້. ອັນນີ້ເປັນຜາດ່າງຊັ້ນລະ ເຮົາຫຼຽວບໍ່ເຫັນເນາະ ພູຜາດ່າງ. ມັນກໍເປັນບ້ານຄົນອີກ. ຄົນຢູ່ບ້ານນີ້ສ່ວນຫຼາຍກໍຈະຂີ່ເຮືອແຫຼະທຸກຄົນ ເປັນຍານພາຫະນະ. ໂອ້ ລົງມາຢາກອາບນະທຸກຄົນ ມັນມີຂີ້ຕົມ ຂີ້ຕົມຢູ່ໂຄດງາມ ງາມອີ່ຫຼີເດ້. ໂອ້ ເສຍດາຍໂດຣນເພເນາະ ບິນໂດຣນໃຫ້ທຸກຄົນເບິ່ງພຸ້ນນະ ໂຄດງາມ. ວ້າວ ວ້າວ ໂອ້ ສວຍວ່ະ. ໂອ້ ໂຄດງາມເລີຍທຸກຄົນ ໂຄດສວຍ ສວຍ ຄືມັນສວຍ ງາມອີ່ຫຼີ ໂຄດງາມເລີຍ. ແນ່ ປ້າ ອັນນີ້ເປັນກ້ອງເນາະ. ຕອນນັ້ນລອຍນ້ຳມາພີ້ ພີ້ໃດ ກົບລອຍມາ ໃສ່ກົງເບັງ ໃສ່ເສື້ອຊູຊີບເນາະ. ໂອ້ ເອົາລົດຈັກມາຂີ່ນີ້ຄືຊິຄັກຂະໜາດເລີຍ. ມັນເປັນທົ່ງຫຍ້າງາມເລີຍ. ວ່າໄງພວກເດັກໆຕາມມາ ຕ້ອງມາ ນີ້ເນາະ ບ້ານພູເກົ້າງາ ງາມ. ໂອ້ ມານີ້ກໍເປັນຂີ້ຊາຍທຸກຄົນ ຈະຢຽບໆໄປມັນລຸເນາະ. ງາມໄດ້ກັບຕານະທຸກຄົນ ແສງມັນໃກ້ຊິເບິດເນາະ. ຈະຫຼຽວໄປເຫັນໝູ່ບ້ານ ກໍຈະມີພູເຂົາຕົວນີ້ ແລະ ພວກເຮົາຢູ່ນີ້ ແລ້ວກໍຈະເຫັນຜາດ່າງເທິງຍອດ ນ້ຳກຳລັງຂຶ້ນເນາະ. ໂອ້ ຫອຍເຕັມເລີຍເວີຍ ຫອຍເຕັມເລີຍທຸກຄົນ. ເປືອກມັນຊື່ໆບໍ່? ໂອ້ ໂຕມັນຕາຍແລ້ວ. ໂອ້ ໂຄດເຢັນເລີຍ ແກ້ເສື້ອຕອນນີ້. ມັນແບບໂຄດງາມ ແລ້ວກະໂຄດສະຫງົບເລີຍທຸກຄົນ very peaceful ເຫັນໄໝ ຕອນນີ້ເບິ່ງ ຕາເວັນເລີ່ມເປັນສີທອງປະກາຍແຍງໃສ່ນ້ຳ ນ້ຳໄຫຼແບບງາມເນາະ ໂຄດງາມ. ໂຕໝາກະແລ່ນນຳເຮົາ ເດັກນ້ອຍອາບນ້ຳນີ້ພຸ້ນ ເປັນກອງເບັງ ໂອ້ ມີຄວາມສຸກດີເວີຍພຸ້ນ. ຢາກອາບຄືກັນເດ້ນີ້. ຢູ່ນີ້ມັນມີຂີ້ຫີນ ຢູ່ພຸ້ນມັນມີຂີ້ຕົມເນາະ. ມັນເປັນຂີ້ຫີນຫວາເອື້ອຍ? ໂອ້ ນ້ອຍມີຄວາມສຸກ. ໂອ້ ອັນນີ້ມີມອງເຈົ້ານະ. ຊອກຫຍັງ? ມີປາບໍ່? ບໍ່ມີບໍ່? ໂອ້ ອາບຈັ່ງຊີ້ເລີຍ ມີຄວາມສຸກຂະໜາດ. ນີ້ເນາະ ຄວາມສຸກທີ່ລຽບງ່າຍທຸກຄົນ. ພັດລົມພາສາມ້ຽນ. ຕາເວັນໃກ້ຊິຕົກແລ້ວທຸກຄົນ ດຽວກະຂຶ້ນໄປເນາະ ເຮັດເປັນຫຼາຍ EP ເອົາຊະ ອັນນີ້ EP ໜຶ່ງເນາະ. ຂອງເຮັດອາບ ວິວໂຄດດີ ກິນແຊນວິດ ວິວຫຼັກລ້ານເລີຍ. ບາຍບາຍທຸກຄົນ ເຈີກັນຄລິບໜ້າ ເບິ່ງວ່າເຮົາຊິກິນຫຍັງເຂົ້າແລງເນາະ ວ່າເຮົາຊິເຮັດຫຍັງມື້ອື່ນ ຝາກຕິດຕາມເບິ່ງທຸກຄົນ. ບາຍບາຍ ຢ່າລືມຝາກຕິດຕາມເພງໃໝ່ເນາະ ປ່ອຍວັນທີ 21 4 ໂມງແລງ. ບາຍບາຍ.